ມາເຂົ້າປ່າຊອກຫາເຫັດອີກແລ້ວ. ມາລຸ້ນນຳກັນເນາະ ວ່າຈະໄດ້ເຫັດບໍ່ໄດ້ເຫັດມື້ນີ້. ຄົນມັກເຂົ້າປ່າຊອກຫາເຫັດກໍຫາແຕ່ຊອກຫາເຫັດ. ໂອເຄ ເຮົາກໍຍ່າງເຂົ້າໄປເລື້ອຍໆເນາະ, ຍ່າງເຂົ້າໄປໃນເລິກໆ. ເບິ່ງຕົ້ນໄມ້ລົ້ມ. ຕົ້ນໄມ້ລົ້ມລື່ນດີ. ພີ່ນ້ອງ ເບິ່ງໝູນີ້ ໂຕນີ້ມັນກະດຳ ເບິ່ງໂຕນີ້ມັນບາດນຳ. ໂອເຄ ເຮົາຈະເກັບເອົາແຕ່ໂຕຈຸ້ມເນາະ. ເບິ່ງ ເຫັດ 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 ເຫັດ. ໂອ້ ໝູນີ້ກຳລັງຈຸ້ມໆນະ. ໂອເຄ ເຮົາຈະເກັບໃຫ້ເບິ່ງເນາະ. ຈຸ້ມໆເລີຍ. ເງົານີ້ ແມ່ນດິນມາ. ໂອ້ຍ ຈຸ້ໆໆ. ບິ່ງໂຕນີ້ ເຫັດຂອນສົນສີນ້ຳຕານ. ໂອ້ຍ ເຫ່ຍ ເອົາຕົວບ້ານເຮົາບໍ່ ໃຫ້ແມ່ຕູ້ເອົາຕົວບ້ານ ໃຫ້ແມ່ຕູ້ໄປປູກ ຕົວບ້ານເຮົາບໍ່ເອົາລູກ ມັນບໍ່ແຊບ. ໂອ້ ເດ້ ເອົາຕົວບ້ານ. ໂອ້ຍ ເອົາແຕ່ຕົວຈຸ້ມ. ຕົວນີ້ເຂົາເອີ້ນມັນນັ້ນ ເຫັດຂອນສົນສີນ້ຳຕານຕົວນີ້. ອາກາດມັນໜາວແລ້ວ ມັນກໍເລີ່ມປ່ຽນເປັນສີນ້ຳຕານ. So is it rotten or can we still eat it? Yeah, is it? I eat it. So this color is black? ບໍ່ໃຊ່ ເດີ ສີນ້ຳຕານມັນ purple ບໍ່ແມ່ນ ສີ brown. Brown mushroom. The one we come to get last week, this, they call honey mushroom, is yellow. This one is brown. They have like a white, brown and yellow. Sometime like a little bit black. ເຫັນບໍ່ last time we come like a black. Yeah, yeah, there's a black one. ຕົວນີ້ກໍແຊບ ຕົວນີ້ກໍເອີ້ນ brown ສີນ້ຳຕານ. ມັນຂຶ້ນນຳອັນອາກາດລູກ little bit cold cold ແລ້ວມັນກໍປ່ຽນສີ ເວລາມັນອອກມາ. ມັນໜັກໂພດ ອ່ະ ນີ້ເດ້ ແມ່ນບໍ່? ໂນ ອັນນີ້ມັນແມ່ນ ເອົາ ມັນຄືຢູ່ກົກດຽວກັນ. ອັນນີ້ນະ ຂອງມັນຕາຍ. ເອົ້າ ໂອ້ ອັນນີ້ຍັງໄດ້ຢູ່ນີ້ຫວາ? ເອົາຕົວນີ້ເຂົ້າໄປ. ເອົ້າ ໂອ້ ມັນໄດ້ເດ້ນີ້. ໂອ້ ນັ້ນບໍ່ໄດ້ຕິບໍ່? ເບິ່ງດູ ເອົາແຕ່ໂຕຈູງ. ໂອ້ ບັກຄລິບນ້ອຍຫາມກັນເດີ. ນີ້ຍັງຫັນຢູ່ເດ້. ເພິ່ນຊິເກັບເຫັດໄປປູກ ຍັງຫັນຢູ່. We won a lottery. ຫັນກໍບໍ່ເອົາ ຄືແກ້ວອະ. ແກ້ວ ບັກຄລິບນ້ອຍມັນກິນແລ້ວວ່າ ມື້ນັ້ນມັນກິນຜູ້ດຽວ. ນີ້ ມັນກິນ ເກືອບໄມ້ກໍເອົາ ແມ່ນໃສ່ແມ່. ກິນຢຽບລົງ ໄດ້ສອງຄູ່ເລີຍ. ເກືອບມັນກໍເອົາ ເກືອບມັນ. ໂອເຄ ເອົາໄປປູກ ເອົາໄປປູກ. That's wood, that's wood, that's wood, that's wood. Yeah, it's wood, okay. ງ່າງໄມ້ຢູ່ທີ່ລະ ມັນເຫັນໄໝ? ຕູ້ເອົາໄປນຳ. ໂອ້ ມັນມີອີກ ໃສ່ຕົວນີ້ອອກ ຕົວນີ້ອອກ. ໂອ້ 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 ຄັນນັ້ນເອົາເປືອກມັນນີ້ນຳ ນ້ອຍ ເປືອກນ້ອຍເອົາເນາະ. ມັນຕາຍ ມັນຕາຍ ມັນຕາຍເນາະ ລູກເນາະ. ໄປຕູ້ຊິປູກຕົ້ນໝາກຈອກໃນຕູ້ ຄັນທີ່ໜ້າຕາຍ. ເຫັດຟາງໄກ່ງວງ ເປັນຕາຮັກແທ້ອັນນີ້ ງາມດີ. ທຳມະຊາດກໍງາມໆ ເຂົາເຈົ້າສ້າງຂຶ້ນເປັນເຫັດເປັນຫາວ ຢູ່ຕາມຕົ້ນໝອກຕົ້ນໄມ້. ອຸດົມສົມບູນປ່າບ້ານເຂົາເຈົ້າ ຕົ້ນໄມ້ຫຼາຍ ຄືເຫັດກັບແກ້ບ້ານເຮົາ. ຕົວກວ້າງ ຫາຍ່າງເຂົ້າໄປມໍ່ໆ ເພິ່ນກໍມາຊອກກິນຫຍ້າ ກິນເຫັດ ກິນຫຍັງເນາະ ກິນເຫັດເນົ່າ. ເອົາ ໄປໃສ? ເອົາ ປ່າບ້ານເຂົາເຈົ້າອຸດົມສົມບູນແຫຼະ ຍ່າງເຂົ້າປ່ານີ້ເຫັນຕົວກອກຕົວກວາງ. Hi, kitty. Hi, cutie. ຕົວກວ້າງ. ຊິຫາຍ່າງໄປໝໍ້ໆ ເພິ່ນຊິໄປຈັ່ງໃດ? ເພິ່ນຊິຍ່າງໜີເຮົາ. Come on. ແນມເບິ່ງເຮົານະ ບໍ່ຢ້ານຄົນ. ປ່ານີ້ກໍເຂົ້າມາໃນເຕີບເດ້ ປ່ານີ້. ໄປແລ້ວ. ຈະຊອກກິນຫຍັງ? ຫຶ? ເຫັດກໍອອກຢູ່ຫວາ? ບໍ? ຫາໄປຊອກເກັບເຫັດດູ. ໂອ້ ຜຶ່ງແຈັກພອດ. ຂຶ້ນນຳຕົ້ນໄມ້ໄປເລີຍ ຍາວຂຶ້ນໄປເລີຍ. ພັດກາດ ຕາມຮາກໄມ້ ຕາມຮາກໄມ້. ແຈັກພອດ. ວາງນີ້ນຳຕາມພື້ນນີ້ ອ້ອມຕົ້ນໄມ້ໄປເບື້ອງນັ້ນເລີຍ. ຕະງັດ ຕະງັດ. ອີ ຕົວພາກ. ງາມ ງາມປະດັງປະເຫຼືອ. ຈຶກ ຈຶກ ເປັນກ້ວຍຕົ້ນໄມ້ເລີຍ. ງາມແທ້ ງາມວ່າ ງາມປະດັງປະເຫຼືອ. ສະອອນເພິ່ນ ສະອອນຄວາມງາມຂອງນາງ. ຖ່າຍຮູບກ່ອນ. ດອກຈຸ້ມໆ. ເບິ່ງດອກນີ້ ຈຸ້ມໆ ເປັນຕາຮັກ. ດອກໃຫຍ່ໆ ວ່າ ໃຫຍ່ໆ ຈຸ້ມໆ ຕຸ້ຍໆ ຕຸໆ. ກໍມີຢາກເຕັ້ນເດ້. ໄປກັນ ມັນມີຢາກເຕັ້ນອ້ອມວົງເດ້. ກິນມີ ໄຂ່ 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 ມັນມີ My God, look at that. ໂອ້ຍ My God. ວ້າວ ໂອ້ຍ ຕິ່ມ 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 ຕິ່ມ. ໂອ້ ດີໃຈເດ້. ເຊົາເມື່ອຍເລີຍ ທິມເອີຍ. ວ້າວ ຈັກ you happy? ວ້າວ you happy too? ງັດມາ ວ້າວ ບໍ່ມີເຊົາເມື່ອຍເລີຍ. ໂອ້ຍ ທິມເອີຍ. so happy. My God. ຈັກຫຍ້າຈັກດິນເລີຍ. Go do that, go that way. ໄປເບື້ອງນັ້ນລູກ ມັນຈະໄດ້. ເກາະນີ້ຈົນໄດ້ເຕັມຄຸນະ ຟັງສຽງກວດໆໆນະ ທຸກຄົນນະ ເຕັມຄຸເລີຍເກາະນີ້. ເຕັມຄຸເລີຍເກາະນີ້ ໜຶ່ງເລີຍລະລູກ. ເອີ ມີຢູ່ໃນກາບໄມ້ອີກເດ້ ເປັນກາບໄມ້ຂອງຄຸ. There's a lot. ນີ້ກໍ There's a lot. Yeah ຈະເຕັມຄຸ ກາບໄມ້ຍ່າມັນນະ. It sounds hollow. Huh? Can you knock on it right here? ມີຢູ່ໃນກາບໄມ້ ເຮົາໄປແກະມັນຍ່າມັນນະ ເອົາໄວ້ໃຫ້ອັນກວາງ ກວາງມັນກໍກິນຄືກັນລູກ ເດຍອີກ. ໂອ້ ເຫັດນະລູກ ເຕັມຕົ້ນໄມ້ເລີຍ ມັນຈະເກີດແບບນີ້ເລີຍເນາະ. ອັນນີ້ເຂົາເຈົ້າເອີ້ນເຫັດນ້ຳເຜິ້ງຄອນສົນ ມັນຈະເກີດໃນຍາມທີ່ວ່າລະດູໃບໄມ້ກຳລັງຈະປ່ຽນສີເນາະ ພຸ້ນນະ. ອັນນີ້ເຮົາກໍເກັບເລີຍເນາະ. Look it ໄປແກງນີ້ແຊບໆເລີຍນີ້ ດອກຈຸ່ມໆແບບນີ້. ໂອເຄ ເຮົາກໍເກັບໃສ່ເລີຍ. ຖ່າຍໄປອ້ອມໆດູລູກ ຖ່າຍໃຫ້ເພິ່ນເບິ່ງ. ແຕ່ຫັ້ນລະວັງອັນນີ້ ອັນນີ້ບໍ່ແມ່ນໃບ poison ivy ບໍ່ນີ້? ເຮົາເຂົ້າປ່າເຮົາກໍຕ້ອງໄດ້ສີດຢາກ່ອນເນາະ. ເຮົາເກັບເລີຍບາດນີ້. ມັດເລີຍພຸ້ນ. Look at Timmy. ວ້າວ ໃສ່ຄຸເຮົາ. ກຳລັງນົກກິນຄືນ ກຳລັງແກງແຊບ. ເອົາຕົວນີ້ ໂອເຄ ເຮົາຈະປະໃຫ້ມັນໃຫຍ່ເນາະ ມັນຍັງນ້ອຍຢູ່ ດອກນີ້ມັນຍັງນ້ອຍຢູ່ ເຮົາຈະເກັບເອົາແຕ່ດອກມັນຈຸ້ມ. ດອກນ້ອຍຫຼາຍ ເຮົາກໍອັນນັ້ນ ປະໃຫ້ມັນໃຫຍ່ເນາະ. ໂອເຄ ໄປ ເຮົາໄປເບິ່ງຕົວໃໝ່. ອັນນີ້ກຳລັງດອກອ່ອນໆຢູ່. ເຫັດໂຕນີ້ມັນຈະມີສາມສີເນາະ, ໂຕນີ້ມັນຈະເປັນສີເຫຼືອງ ແລ້ວມັນໜາວອີກໜ້ອຍໜຶ່ງມັນຈະເປັນສີດຳ, ມັນເກີດຕາມລະດູ, ແລ້ວອີກຈັກໜ້ອຍໜຶ່ງມັນກໍເປັນສີຂາວ. ໂຕນີ້ມັນເປັນສີເຫຼືອງ, ໂຕນີ້ມັນເປັນນ້ຳເຜິ້ງ, ໂຕນີ້ນ້ຳເຜິ້ງພອນສົດເນາະ, ກຳລັງດອກຈູມໆຢູ່, ຈູມເຮົາກໍເອົາເນາະ, ຈູມນີ້ກຳລັງແຊບ ດອກແນວນີ້. ໂຕນີ້ເຮົາກໍປະໄວ້ມັນໃຫຍ່. ໄປ ເຮົາໄປຂອດໃໝ່. ນີ້ເຮົາກໍຈະຫາເຂົ້າອ້ອມເລາະຂະໜາດນີ້ເລີຍເນາະ. ມັນຈະເກີດນຳກ້ອງຕົ້ນໄມ້, ກ້ອງຕົ້ນໄມ້ຕາຍ. ມັນຈະເກີດແບບນີ້ເລີຍເນາະ ຕາມຕີນຕົ້ນໄມ້. ອັນນີ້ຍັງນ້ອຍໆຢູ່ ຍັງນ້ອຍຢູ່ ຍັງບໍ່ໃຫຍ່ເທື່ອ. ແມ່ນໝົດເລີຍ. ໂອ້ ມີຄົນມາເກັບແລ້ວເດ້ ມື້ຄືນນີ້. ມີຄົນມາເກັບ ເຂົາເຈົ້າເລາະ ເຂົາເຈົ້າແຊະເອົາຕາມຮາກອັນນີ້ອອກ. ນີ້ເຮົາຫາໄປເກັບໝູ່ດຽວເນາະນີ້ ໄດ້ເຄິ່ງຄຸ. ເຮົາຈະຍ່າງໄປເລີຍເນາະ. ມີຄົນເຂົາເຈົ້າມາເອົາກ່ອນລະ. ໂຕນີ້ເຮົາກໍຈະເອົາເນາະ, ຄັນບໍ່ເອົານີ້ຢ້ານມີຜູ້ມາເອົາກ່ອນເນາະ. ອັນນີ້ແຕ່ມັນຍັງບໍ່ໃຫຍ່ຄັກເທື່ອ, ມັນຍັງຈຸ້ມໆຢູ່, ແຕ່ຈຸ້ມເຮົາກໍເອົາ. ກຳລັງດອກນ້ອຍໆຈຸ້ມໆ. ໂອເຄ ໃສ່ກະຕ່າເລີຍ ເພາະວ່າຄົນມາເກັບຫຼາຍເນາະ. ຄັນເຮົາບາງເທື່ອເຮົາບໍ່ໂຊກດີ ເຮົາກໍບໍ່ໄດ້. ປ່ານີ້ຄົນເຂົ້າຄົນອອກ, ມີຄົນມາເກັບແລ້ວເດ້ນີ້, ມີຮອຍຄົນປາດເນາະ, ເຂົາເຈົ້າແກະຕາມຕົ້ນໄມ້. ພຸ້ນນະ ດູ ເຫື່ອທຸກ ໂອ້ຍ ເຫື່ອ ນີ້ມັນເກີດຕາມງ່າງ ເກີດຕາມຈັ່ງຊີ້ແຫຼະ, ແລ້ວເຂົາເຈົ້າກໍແກະອອກ. ໂຕນີ້ເຮົາກໍປະໃຫ້ມັນໃຫຍ່ກ່ອນ. ໂອເຄ ວັນນີ້ມັນຈະເກີດແບບນີ້ເນາະ, ເຮົາກໍແກະຮາກນີ້ອອກ. ເຮົາມາຊ້າໂພດເນາະ, ມີຄົນມາເກັບກ່ອນລະ, ຍັງເຫຼືອແຕ່ໝູ່ນີ້. ເຮົາກໍຈະເກັບເປັນຊ່ອງຈັ່ງຊີ້ເລີຍນະ. ອູ້ ເກັບເຂົ້າເລີຍ. ພວກນີ້ເຮົາກໍຈະປະໃຫ້ມັນໃຫຍ່, ຕົວນັ້ນເຮົາກໍປະໃຫ້ມັນໃຫຍ່ເນາະ. ໂອເຄ ເຮົາໄປອອກກຸ່ມໄດ້ ເຕັມເລີຍ. ວ້າວ ກຳລັງດອກຈຸ້ມໆ. ແກະຕາມ ມື້ອື່ນນີ້ຄຳບໍ່ດີງາມ ປ່ອຍໃຫ້ມັນໃຫຍ່ໜ້ອຍໜຶ່ງ. ເຮົາໄດ້ມາແລ້ວເນາະ ມາເຮົາເກັບເອົາເລີຍ. ດຶງ ຫຼາຍຫຼາຍລະຄຸນ ທິມນ້ອຍ ຕົວນີ້ມັນ ບາງຄົນເຂົາເຈົ້າກໍເອີ້ນເຫັດປວກເນາະ. ມັນຂຶ້ນນຳຕົ້ນໄມ້ແບບນີ້ ກໍແລ້ວແຕ່ເນາະ. ນີ້ບາງນີ້ບໍ່ເອົາດອກ. My God, look at that. Wow, so beautiful. ເບິ່ງອາຣາວພຸ້ນນະ ໄປພຸ້ນລູກ. ລວຍໆ ເກັບມັນກ່ອນ. ຍັງບໍ່ໃຫຍ່ເທື່ອ ມັນຍັງບໍ່ ເຕັມຕົ້ນໄມ້ເລີຍ ມັນຍັງບໍ່ໃຫຍ່ເທື່ອ. ມັນຈຸ່ມໆ ມັນກໍໄປເກັບພຸ້ນບັດນີ້. ໃຫຍ່ເປັນຈັ່ງຊີ້ເລີຍ ອອກເປັນເວາະ ອອກເປັນຫວີ ເປັນຫວີ. Look at ເຂົ້າມາ put inside bucket. ເສຍດາຍ ມັນຍັງນ້ອຍຢູ່ ໃຫຍ່ອີກໜ້ອຍໜຶ່ງກໍບໍ່ດີຄັກ. ເນຍ ຕົວນີ້ເຮົາກໍຈະເອົາ ກຳລັງຈຸ່ມໆ ໂອເຄ ອັນນີ້ເອົາໄວ້ ປະໄວ້ໃຫ້ມັນໃຫຍ່. ມັນຈະເກີດແບບນີ້ ເກີດຕາມຮ່າງ ແຕ່ມັນບໍ່ໃຫຍ່ເທື່ອ ຍັງນ້ອຍໆຢູ່ ເຮົາບໍ່ເອົາເນາະ. ຢູ່ພຸ້ນຄືກັນນະທີມ ໂອ້ເດ້ ລອດໄປໄດ້ບໍ່? ມັນມີຕັດເນາະ ໄປ. ຍັງນ້ອຍຢູ່ເນາະ ເຮົາຈະເອົາດອກໃຫຍ່ນີ້ແລ້ວກໍແລ້ວນະ ດອກໜຶ່ງ. ຖ່າຍຮູບບໍ່ໄດ້ເລີຍ ເຕັມຄຸລະ. ຈະຖ່າຍໄດ້ ນີ້ ເຫ່ຍໝົດ ເຕັມຄຸເລີຍ. ເພື່ອນໆ ເຫັດຫຼາຍໆ ເຮົາກໍເກັບເປັນຊີ້ເລີຍ ພຸ້ນນະ. ໄປ ເຜິ້ງຄອນສົ້ນ ດອກບັກໃຫຍ່ ດອກໃຫຍ່. ນ້ຳເຜິ້ງຄອນສົ້ນ ວ້າວ ເຮົາກໍເກັບເລີຍເນາະ ເບິ່ງເກາະນີ້ເຮົາຊິໄດ້ຫຼາຍສ່ຳໃດ. ຈົນເຊົາເມື່ອຍກັບບ້ານເລີຍ ເຫັນເຫັດແບບນີ້ ຍ່າງໄກສ່ຳໃດກໍເຊົາເມື່ອຍ ຂັບລົດມາໄກສ່ຳໃດກໍເຊົາເມື່ອຍ. ເຮົາກໍຂັບລົດມາເກືອບເປັນຊົ່ວໂມງເລີຍນີ້. ວ້າວ look at that. ມາກັບລູກຊາຍລະ ເພິ່ນມາເປັນຄູ່. ຍົວໆເລີຍ. ມາເກັບເຫັດນີ້ກໍຂຶ້ນຕາມໂຊກໄດ໋ ບາງເທື່ອເຮົາມາເກັບເຮົາກໍບໍ່ໄດ້ຈັກດອກເລີຍ ບາງເທື່ອກໍໄດ້ຫຼາຍໆ ຂຶ້ນຕາມໂຊກຕາມດວງເນາະ. ເນາະ ແກະນີ້ນະ ບໍ່ໄດ້ຫຼາຍເນາະ ເພື່ອນໆ. ເພື່ອນ ຊິງັດໃຫ້ເບິ່ງ ເຕັມຂອດໄມ້ເລີຍ ງັດຕັ້ງງັດຕັ້ງງັດເລີຍ. ດອກຂາບັກໃຫຍ່ ຈຸກໆຈິກໆ. ແລ້ວເຮົາກໍໄປຊ້ອມຢູ່ບ້ານເອົາເນາະ. ມາເກັບເຫັດນີ້ ເຫັນເຫັດແລ້ວກໍເຊົາເມື່ອຍແລ້ວ ຄັນບໍ່ໄດ້ເຫັດນີ້ຂາລອຍ. ໂອ້ ເລື່ອງນີ້ກໍພໍແລ້ວ ຊິງັດມາໃຫ້ເບິ່ງ ເປັນຫວີເປັນໂສ້ເລີຍ. ໂອເຄ ດອກນ້ອຍເຮົາກໍປາໃຫ້ມັນໃຫຍ່ເນາະ. ກວາງກໍມັກກິນນະ ຄົນກໍມັກກິນ ກວາງກໍມັກກິນ. ຄຸນີ້ເຮົາເຕັມແລ້ວເນາະ ເຮົາກໍໃສ່ຄຸໜ້ອຍ. ກ່ອນຊິຮູ້ປ່ານີ້ກໍໝູ່ພາມາ ເຮົາກໍຮູ້ປ່າເນາະ. ກຳລັງເກີດ ມັນຈະເກີດນຳຕົ້ນໄມ້ແບບນີ້ເນາະ. ເຮົາກໍເກັບເລີຍ ກຳລັງແຊບໆ ດອກຈຸ້ມໆ ຊິ ໂອເຄ here we go. Ooh, look at, look at me. Wow. ໂຕນັ້ນເຫຍ ໂຕນັ້ນ ໂຕນັ້ນຄືກັນນະ ມັນຢູ່ໃນຈັ່ງຊີ້ລູກ. ນີ້ມັນກາດຕົ້ນໄມ້. ປາດ ຫາເກັບໄດ້ໝົດແລ້ວ ເອົາເມືອ time to go ແລ້ວລູກ. ເອົາໄວ້ໃຫ້ເບ້ຍກິນນະ. Too much. Oh, from one tree. ພຸ້ນນະ ຢູ່ນຳກາດໄມ້. ເຮົາຍັງບໍ່ທັນເວລາເກັບໝົດເທື່ອເນາະ ແຕ່ມັນດຶກລະ ເພາະວ່າເຮົາມາເລດ ຂຶ້ນເອົາ ບໍ່ວ່າ ບໍ່ວ່າ ເປັນລາງ ລາງ ມັນມືດລະ. ອັນນີ້ເຮົາກໍຈະໄປກວນໝູ່ເນາະ. ຫຼາຍ ຫຼາຍວ່າ ມັນກຳລັງອອກດອກເປັນຈຸ ເຫັນບໍ່ລູກ? ມັນອອກແຕ່ເໜືອເນາະ. ໄປຊວນໝູ່ເມືອລູກ.